ເຈົ້າ ສະບາຍດີພີ່ນ້ອງ. ບັດນີ້ມື້ນີ້ກໍຕາສີລາລາວຊິພາມາເບິ່ງເນາະ ທາງດ້ານຮີດຄອງຂອງຄົນລາວຊາວພຸດຂອງພວກເຮົາ ພໍເມື່ອເຖິງເດືອນ 5 ເມສາຍົນເພິ່ນວ່າເນາະ. ເມສາຍົນນີ້ກໍຄືກັນກັບວ່າຊ່ວງວັນສົງການ ອັນນີ້ແມ່ນວັນສົງການ ຫຼືວ່າໄດ້ເອົາພະລົງເດີພີ່ນ້ອງ. ມື້ນີ້ແມ່ນມື້ທຳອິດຂອງສາສະໜາຂອງຄົນລາວຊາວພຸດຂອງພວກເຮົາ. ສະນັ້ນເພິ່ນກໍໄດ້ໄປອັນເຊີນເອົາພະພຸດທະຮູບລົງມາປະດິດສະຖານ ເພື່ອຈະໄດ້ຫົດສົງໃຫ້ແກ່ພະພຸດທະຮູບ ແລ້ວກໍຫົດສົງໃຫ້ທັງພະສົງສາມະເນນເນາະ. ດັ່ງນັ້ນແລ້ວພວກເຮົາກໍໄດ້ຫົດສົງພະແລ້ວ ກໍຈັ່ງມາຂໍບຸນຂໍຄຸນຈາກພະສົງສາມະເນນ ຂໍຫົດຂໍສົງເພິ່ນ. ຄົນລາວຊາວພຸດຂອງພວກເຮົາກໍເຮັດໃຫ້ເປັນລະບຽບຮຽບຮ້ອຍເດ້ພີ່ນ້ອງ. ກໍຖືວ່າໄດ້ພ້ອມພຽງກັນ ພາກັນຈັດເປັນແຖວເຂົ້າມາ. ຫຼັງຈາກຫົດສົງພະພຸດທະຮູບແລ້ວ ກໍມາຫົດສົງທັງຄູບາອາຈານພະສົງສາມະເນນເນາະ. ຈາກນັ້ນກໍໄດ້ມີການໄປຂໍພອນຈາກຄູບາອາຈານ ແລະກໍຈາກວັດຕ່າງໆ ຫຼືວ່າໄປຂໍພອນຈາກຜູ້ເຖົ້າ ຜູ້ອາວຸໂສ ຜູ້ຊົງຄຸນວຸດທິເນາະ ແຕ່ລະບ່ອນຫັ້ນນາ. ອັນນີ້ຫັ້ນຖືວ່າມາຮອດຫຼັງຈາກວ່າເອົາພະຂຶ້ນເນາະ ພາຍໃນວ່າຈາກວ່າເອົາພະຂຶ້ນແລ້ວ ມາຮອດວັນເວລາເດືອນ 6 ເພັງ ພວກເຮົາກໍມີການບູຊາທັງພະລັດຕະນະໄຕ ມາຮັບສິນຟັງທຳ ແລະກໍພ້ອມພຽງກັນລົງມາໃສ່ບາດໃນເດືອນ 6 ເພັງຫັ້ນ. ແລ້ວກໍຈາກການໃສ່ບາດ ຫຼັງຈາກເສັດໃນການໃສ່ບາດຮຽບຮ້ອຍ ທັງພະສົງສາມະເນນເພິ່ນກໍສັນພັດຕາຫານເຊົ້າແລ້ວ. ດັ່ງນັ້ນແລ້ວ ເພິ່ນກໍຈຶ່ງໄດ້ນຳເອົາໝາກເບັງ ຫຼືວ່າຄັນພວກເຮົາເອີ້ນກັນວ່າເປັນພາຂວັນໃຫຍ່ເນາະ ມານັ້ນລະ ມາເພື່ອຂໍບຸນຂໍຄຸນຈາກຄູບາອາຈານ ເພື່ອຈະມາຜູກແຂນ ຫຼືວ່າມາບາສີ ເພື່ອຈະມາບາສີໃຫ້ແກ່ຄູບາອາຈານ ທີ່ໄດ້ຫົດສົງໄປເນາະ ທີ່ໄດ້ລ່ວງເກີນທາງໃດກໍດີ ຖືວ່າຂໍບຸນຂໍຄຸນນຳເພິ່ນ ຂໍຄາລະວະສະສົງ ແລ້ວຈຶ່ງໄດ້ຜູກຄໍຕໍ່ແຂນໃຫ້ເພິ່ນເນາະ. ຈັ່ງຊັ້ນແຫຼະ ເພິ່ນວ່າຮີດຄອງປະເພນີຂອງຄົນລາວຊາວພຸດຂອງພວກເຮົາ ຈຶ່ງໄດ້ນັບຖືກັນມາຕັ້ງແຕ່ຄາວພຸ້ນລະເນາະ ປູ່ອີ່ປຸຍ່າອີ່ປຸກໍວ່າແມ່ນ ເພິ່ນຈຶ່ງໄດ້ສືບທອດກັນມາຮອດປັດຈຸບັນນີ້ ເພິ່ນຈຶ່ງວ່າສົງການປີໃໝ່ ແຕ່ລະບ່ອນ ແຕ່ລະບ່ອນ ພີ່ນ້ອງ ແຕ່ລະບ້ານເນາະ ຄົນລາວຊາວພຸດຂອງພວກເຮົາກໍໄດ້ມີການນັບຖືຮີດຄອງປະເພນີ ໂດຍທີ່ວ່າເອົາສາສະໜາພຸດເປັນຫຼັກເນາະ. ມື້ນີ້ເປັນວັນວິສາຂາບູຊາ ພີ່ນ້ອງ ລົງມາໃສ່ບາດຢູ່ວັດໄຮໂສກ ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດ. ມື້ນີ້ແມ່ນມື້ເປັນວັນສິນເພັງເດືອນ 6 ເດີພີ່ນ້ອງເດີ ເປັນວັນວິສາຂາບູຊາເນາະ. ອອກຕົນຍາດໂຍມກໍໄດ້ພ້ອມພຽງກັນໄດ້ມາໃສ່ບາດຢູ່ວັດໄຮໂສກ ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດຂອງພວກເຮົາ. ເອົາບຸນນຳກັນເດີພີ່ນ້ອງເດີ. ເຈົ້າມືແລ້ວມາຫາເຈົ້າຫອຍ ບໍ່ມັກເຂົ້າວັດ. ທາງພະອາຈານເພິ່ນກໍບັນລະຍາຍຢູ່ພຸ້ນລະເນາະ ທາງສາລາໂຮງທຳ. ຖືວ່າມື້ນີ້ກໍເບິ່ງການໃສ່ບາດສັງຄະທານ ຢູ່ວັດບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ໂສກໂຕກອັນນີ້ແມ່ນໂຕກພາຂວັນມວນໝູ່ຂອງອົງຂ້າທັງຫຼາຍ ທີ່ໄດ້ຕົກແຕ່ງມາ ໝາຍມີກໍໃນບ້ານຫ້ວຍ ໃນບ້ານຫ້ວຍນີ້ກໍມີພໍ່ມີແມ່ ມີເຖົ້າມີແກ່ ມີອຳນາດການຈັດຕັ້ງ ມີທັງເດັກໜຸ່ມນ້ອຍ ແລະ ປານກາງ ທັງສາວງາມແມ່ຮ້າງໜຸ່ມ ປຸ້ມລຸມສາມັກຄີກັນສ້າງພາຂວັນ ເພື່ອທຳລາບາສີຜູກແຂນຄຸນຂວັນໃຫ້ພໍ່ແມ່ຄູບາອາຈານ. ໃນພາຂວັນນີ້ກໍມີທັງເຜືອກຫົວຊັນ ມັນຫົວສວຍ ກະຕົ້ມກ້ວຍໄຂ່ໜ່ວຍດີ ມີທັງກຸກກຸລີ ກຸກກຸລາ ໄກ່ຜູກ ຕັ້ງໃສ່ໂຕກມວນມາ. ບັດນີ້ຝູງຂ້ານ້ອຍໃຈຊື່ນຊ້ອຍຍິນສະອອນ ຂໍອ້ອມອ່ານອວຍພອນໃຫ້ແກ່ພະສົງສາມະເນນຜູ້ຊົງຄຸນຄຳມາກ. ຂ້ານ້ອຍຫາກຂໍວອນຄຸນອະນຸສອນສາມສິ່ງ ຄືລັດຕະນະໄຕ ແກ້ວກິ່ງດວງດີ ກັບຄຸນສີສົມບັດທຸກແຫ່ງ ໄຕ້ແລງຫຼ້າສວງສະຫວັນມາເສກສັນເປັນພະພອນ ຄືອາຍຸ ວັນນະ ສຸຂະ ພະລະ ອະໂລຄະຍະ ອະທິປະຕິ ຄຸນສານສົມບັດທຸກເຍືອງ ຂໍເດຊະລືກະເດື່ອງເທົ່າທົ່ວທໍລະນີດັ່ງແສງສຸລີສ່ອງສະຫວ່າງໂລກ ຫາຍທຸກໂສກໂພຍໄພຢູ່ສະຫວັດດີ. ໄຊຍະຕຸພະວັງ ໄຊຍະມັງຄະລັງ ຂໍໃຫ້ມາເປັນໄຊມົງຄຸນອັນເວັນຍິ່ງຖ້ວນ ທຸກສິ່ງບໍລິບູນກໍຂ້າເທີນ. ປະກອບດ້ວຍທອງຄຳ ເງິນຄຳຫຼັ່ງເຂົ້າສູ່ເບົາ ຂໍເກີດເປັນສິ່ງເໜືອພາກເພຍເປັນນາງແທນ ແຫວນແກ້ວຂະສຸກອງສາລະດີມະນີ ເພິ່ນວ່າວັນດີເດ ອາເມກະໂທ ຕໍ່ກັນຄົນໂຊກດັງ ທັງຄົນທັງແກ້ວ ເຮົາແກ່ເພິ່ນເລືອກມາແລ້ວ ຜູ້ຊິແຕ່ງພາກພັນ ສົມຄວນວ່າແມ່ຄຳກັບແມ່ແກ້ວ ມີແຕ່ຄົນຄົນດຽວ ເພິ່ນໄດ້ແຕ່ງພາກພັນ ເພິ່ນໄດ້ຟ້ອງຂໍ ຫົວກະຕອກບໍ່ລະບວນ ທະນາເງິນມາຊ່ວຍ ກັນຕັ້ງໄຟຟ້າ ກັນມາລາມາເຊີງທາງ ເຂົາຕົ້ນຕາໂຄ້ງລວມກັນຢູ່ເປັນສະຖານີ ດັ່ງພວກເທບ ໂດຍພະຕົ້ນກ້ວຍໃບສີ ມີທັງໄຂ່ມາລີຈຽງປອດ ດອກມະທອດເປັນລາວ ດອກເປລວງ ທຳອັນກໍໄດ້ມາພໍພັນ ດອກສຳຄັນ ກໍໄດ້ມາພໍເງິນ ດອກອື່ນຫຼາຍ ໄດ້ຍັງຢູ່ຕາມຊອນ ກ້ວຍຫໍ່ໃບດຽວ ຍໍຂຶ້ນເສືອໄທຍໍ ຫາຜູ້ແຂງກາດຂຶ້ນໄດ້. ຄວາມເຈັບບໍ່ໄດ້ ຈົນເປັນນິທານເດີ ໄປສິດໄດ້ ໃຫ້ຢູ່ນີ້ ຢູ່ໝັ້ນຍືນ ໝັ້ນຍືນ ສຸດທ້າຍເນາະ.